ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ເຮົາພົບກັນເປັນປະຈຳທ່ານຜູ້ຊົມທຸກໆທ້າຍອາທິດເຊັ່ນນີ້ ທັງວັນເສົາ ແລະ ວັນອາທິດ. ໃນອາທິດນີ້ທ່ານຜູ້ຊົມ ເຮົາມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ ເພື່ອເປັນການຕິດຕາມຂໍ້ມູນຂ່າວສານວ່າ ໜຶ່ງອາທິດທີ່ຜ່ານມາມີອັນໃດແດ່ທີ່ເກີດຂຶ້ນໃນສັງຄົມ. ໃນອາທິດທີ່ຜ່ານມາ ເຮົາມີເລື່ອງກ່ຽວກັບພາຍຸດີເປຣສຊັນ ໄດ້ເຮັດໃຫ້ຫຼາຍແຂວງທາງພາກໃຕ້ນັ້ນໄດ້ຮັບຜົນກະທົບ. ຫຼັງຈາກທີ່ກ່ອນໜ້ານີ້ທາງກົມອຸຕຸນິຍົມ ແລະ ອຸທົກກະສາດ ກໍໄດ້ມີການແຈ້ງເຕືອນຜ່ານທາງສື່ຕ່າງໆ ເພື່ອໃຫ້ທາງພໍ່ແມ່ປະຊາຊົນ ໂດຍສະເພາະນັບຕັ້ງແຕ່ພາກກາງຫາພາກໃຕ້ ກຽມຮັບມືກ່ຽວກັບພາຍຸດັ່ງກ່າວນີ້ທີ່ຈະພັດຜ່ານເຂົ້າມາປະເທດລາວຂອງພວກເຮົາ. ແລະ ພ້ອມດຽວກັນນີ້ທ່ານຜູ້ຊົມ, ສຳລັບພະຍາດໄຂ້ຍຸງລາຍມາຮອດປັດຈຸບັນນີ້ ຕົວເລກຂອງການຕິດເຊື້ອເຫັນວ່າຍັງເປັນຕົວເລກທີ່ນັບມື້ນັບເພີ່ມຂຶ້ນ. ໃນຂະນະດຽວກັນມີຜູ້ທີ່ເສຍຊີວິດທັງໝົດແລ້ວຈຳນວນ 55 ຄົນດ້ວຍກັນໃນທົ່ວປະເທດ. ນອກຈາກນັ້ນຍັງມີເລື່ອງກ່ຽວກັບທາງນະຄອນຫຼວງວຽງຈັນ ກຳລັງເລັ່ງສຳລັບການແກ້ໄຂບັນຫານ້ຳອັ່ງຕາມເສັ້ນທາງຕ່າງໆ ໂດຍສະເພາະກໍແມ່ນບັນຫາຂີ້ເຫຍື້ອ ແລະ ສິ່ງອັດຕັນຕ່າງໆ ທີ່ໄປຕັນຮ່ອງລະບາຍນ້ຳ ເຮັດໃຫ້ການລະບາຍນ້ຳນັ້ນບໍ່ໄດ້ດີເທົ່າທີ່ຄວນ. ແຕ່ວ່າໂຄງການດັ່ງກ່າວນີ້ ກິດຈະກຳດັ່ງກ່າວນີ້ ເພິ່ນຈະດຳເນີນໄປເລື້ອຍໆ ຈົນກວ່າຈະສຳເລັດຕາມແຜນການທີ່ວາງໄວ້. ທຸກໆວັນເສົາຈະມີການຮ່ວມກັນອອກແຮງງານອະນາໄມຕາມເສັ້ນທາງຕ່າງໆ ໂດຍສະເພາະກໍແມ່ນເສັ້ນທາງຕັ້ງແຕ່ສະໜາມບິນວັດໄຕ ຈົນເຖິງສວນເຈົ້າຟ້າງຸ່ມເນາະ. ແລະ ນອກຈາກນັ້ນທ່ານຜູ້ຊົມ ໃນອາທິດນີ້ຍັງມີເລື່ອງກ່ຽວກັບອັດຕາການແລກປ່ຽນ. ມາຮອດປັດຈຸບັນນີ້ ຄ່າເງິນກີບຍັງຄົງອ່ອນຄ່າລົງ ໃນຂະນະດຽວກັນທີ່ອັດຕາການແລກປ່ຽນເງິນຕາຕ່າງປະເທດ ນັບມື້ນັບເຫັນວ່າໄລຍະນີ້ນີ້ນັບມື້ນັບສູງຂຶ້ນ. ສະນັ້ນຫຼາຍຄົນກໍເກີດຄວາມເປັນຫ່ວງເປັນໃຍຕໍ່ກັບອັດຕາການແລກປ່ຽນ ເຊິ່ງໄດ້ສົ່ງຜົນກະທົບສ່ວນໜຶ່ງໃຫ້ກັບບັນດາຜູ້ປະກອບການ ໂດຍສະເພາະກໍແມ່ນຜູ້ທີ່ຄ້າທີ່ຂາຍ, ຜູ້ທີ່ນຳເຂົ້າສິນຄ້າຈາກຕ່າງປະເທດ ກໍໄດ້ຮັບຜົນກະທົບຫຼາຍພໍສົມຄວນມາຮອດປັດຈຸບັນນີ້. ໃນຂະນະດຽວກັນນັ້ນ ລາຄາເຂົ້າ ທ່ານຜູ້ຊົມ ລາຄາເຂົ້າສານ ເຂົ້າເປືອກ ປັດຈຸບັນນີ້ກໍມີການເໜັງຕີງຕາມທ້ອງຕະຫຼາດນີ້ ເຫັນວ່າຖ້າທຽບໃສ່ປີທີ່ຜ່ານມາ ລາຄາເຂົ້ານີ້ກໍສູງຂຶ້ນຈາກປີທີ່ຜ່ານມາ ອັນເນື່ອງມາຈາກວ່າຫຼາຍສາເຫດ ເປັນຕົ້ນກໍແມ່ນເລື່ອງຂອງໄພທຳມະຊາດທີ່ໄດ້ເຮັດໃຫ້ການປັກດຳເຂົ້ານາ ຫຼືວ່າການຜະລິດບັນດາພືດຜັກກະສິກຳຕ່າງໆນັ້ນ ບໍ່ໄດ້ຮັບຜົນດີເທົ່າທີ່ຄວນ. ນອກຈາກນັ້ນທ່ານຜູ້ຊົມ ນອກຈາກເລື່ອງຂອງລາຄາເຂົ້າທີ່ມີການປັບຂຶ້ນລາຄາແລ້ວ, ແຕ່ໃນຂະນະດຽວກັນກໍຍັງມີເລື່ອງທີ່ໜ້າຍິນດີຢູ່ ນັ້ນກໍຄືໃນອາທິດນີ້ ເລີ່ມຕັ້ງແຕ່ມື້ວັນທີ 2 ກັນຍາເປັນຕົ້ນໄປ ລາຄານ້ຳມັນມີການປັບໂຕລົງເນາະ, ມີການປັບລາຄາລົງ, ສະນັ້ນເຮັດໃຫ້ຫຼາຍຄົນດີໃຈເນາະ ສຳລັບເລື່ອງດັ່ງກ່າວນີ້. ມາເບິ່ງກັນທີ່ເລື່ອງຂອງພາຍຸທີ່ໄດ້ພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ ນັບຕັ້ງແຕ່ຕົ້ນອາທິດນີ້ເປັນຕົ້ນມາ ທ່ານຜູ້ຊົມ, ພາຍຸດີເປຣສຊັນໄດ້ເຮັດໃຫ້ຫຼາຍແຂວງທາງພາກໃຕ້ນີ້ເກີດສະພາບນ້ຳຖ້ວມ ນັບຕັ້ງແຕ່ທ້າຍເດືອນສິງຫາ ກໍຄືນັບຕັ້ງແຕ່ມື້ວັນທີ 30 ສິງຫາເປັນຕົ້ນມາ ທາງແຂວງພາກກາງ ແລະ ພາກໃຕ້ ຕ້ອງໄດ້ປະເຊີນໜ້າກັບພາຍຸສອງຫົວ ໂດຍສະເພາະກໍແມ່ນພາຍຸດີເປຣສຊັນ ທີ່ເຮັດໃຫ້ມີຝົນຕົກແຮງຢູ່ໃນລະຫວ່າງວັນທີ 2 ຫາວັນທີ 3 ກັນຍາທີ່ຜ່ານມານີ້ ເຮັດໃຫ້ຫຼາຍພື້ນທີ່ຂອງຫຼາຍແຂວງນັ້ນເກີດນ້ຳຖ້ວມກະທັນຫັນ, ໃນຂະນະທີ່ລະດັບນ້ຳຂອງຢູ່ທີ່ນະຄອນປາກເຊ ຖືວ່າຢູ່ໃນລະດັບອັນຕະລາຍແລ້ວ. ສ່ວນວ່າທາງແຂວງສະຫວັນນະເຂດນີ້ມີຜູ້ເສຍຊີວິດຕໍ່ກັບເຫດການໄພນ້ຳຖ້ວມໃນຈຳນວນສອງຄົນດ້ວຍກັນ. ເຮົາມາເບິ່ງທີ່ແຂວງຈຳປາສັກກັນກ່ອນ. ສະພາບນ້ຳຖ້ວມແຂວງຈຳປາສັກ ນັບຕັ້ງແຕ່ມື້ວັນທີ 31 ສິງຫາທີ່ຜ່ານມາ ໄດ້ເກີດມີຝົນຕົກຢ່າງຕໍ່ເນື່ອງ ເຮັດໃຫ້ລະດັບນ້ຳຂອງນັ້ນໄດ້ເພີ່ມຂຶ້ນ ມາຮອດມື້ວັນທີ 3 ກັນຍາ 2019 ໃນເວລາ 6 ໂມງເຊົ້ານັ້ນສາມາດແທກໄດ້ 11.83 ແມັດ, ກາຍເຂດເຕືອນໄພແລ້ວ, ໂດຍເຂດເຕືອນໄພແມ່ນຢູ່ທີ່ 11 ແມັດ. ຕົກມາຮອດເວລາ 14 ໂມງຂອງວັນດຽວກັນ ລະດັບນ້ຳແມ່ນໄດ້ເພີ່ມຂຶ້ນຈາກ 11 ແມັດ 83 ມາເປັນ 12 ແມັດຈຸດ 37 ແມັດ ກາຍເຂດອັນຕະລາຍ, ໂດຍເຂດອັນຕະລາຍແມ່ນຢູ່ທີ່ 12 ແມັດ. ແຕ່ວ່າລະດັບນ້ຳຂອງຍັງບໍ່ມີທີທ່າທີ່ຈະຫຼຸດລົງ, ເຮັດໃຫ້ນ້ຳໄດ້ໄຫຼເຂົ້າຖ້ວມຈຳນວນ 11 ບ້ານ, ໃນນີ້ກໍມີບ້ານແກ, ບ້ານໂພນສະອາດ, ບ້ານປາກເຊ, ບ້ານທ່າໄຮ, ບ້ານທ່າຫີນ, ບ້ານຫ້ວຍປູນ, ບ້ານຄັນເກິນ, ບ້ານແກ້ງເກີງ, ບ້ານໂພນງາມ, ບ້ານຫ້ວຍເຫຼົ່າ, ບ້ານແກ້ງຊັນ. ໃນນີ້ມີຈຳນວນຄອບຄົວທີ່ໄດ້ຮັບຜົນກະທົບແມ່ນ 597 ຄອບຄົວ. ປັດຈຸບັນນີ້ທາງແຂວງແມ່ນໄດ້ມີການລະດົມກັນໂປ້ມນ້ຳອອກ ແລະ ກໍມີການເຝົ້າລະວັງຢູ່ສີ່ຈຸດດ້ວຍກັນ ກໍຄືຈຸດບ້ານປາກເຊ, ເຂດບ້ານແກ. ສ່ວນຢູ່ທີ່ເມືອງປາກຊ່ອງຂອງແຂວງຈຳປາສັກ ໃນເວລາ 8 ໂມງເຊົ້າຂອງວັນທີ 3 ກັນຍາ 2019 ກໍໄດ້ເກີດມີຝົນຕົກ ແລະ ນ້ຳຖ້ວມຂັງ ເປັນຜົນມາຈາກ ລະດັບນ້ຳຝົນທີ່ມີການຕົກຕິດຕໍ່ກັນຫຼາຍຊົ່ວໂມງ ແລະ ໜັກສຸດກໍແມ່ນມີສີ່ບ້ານທີ່ບໍ່ສາມາດສັນຈອນໄປມາໄດ້ ກໍຄືບ້ານຫ້ວຍເຕົ່າ, ບ້ານຄົດໃຫຍ່, ບ້ານໜອງບອນ ແລະ ບ້ານສົມສະຫວັນ, ເຊິ່ງນ້ຳໄດ້ອັ່ງຖ້ວມເຮືອນຊານຂອງພໍ່ແມ່ປະຊາຊົນ, ໂຮງຮຽນ, ລວມໄປເຖິງຖະໜົນຫົນທາງ. ນອກຈາກນີ້ກໍຍັງມີຂົວຂ້າມນ້ຳຢູ່ບາງບ່ອນກໍແມ່ນຖືກນ້ຳໄດ້ຊຸໄຫຼໜີ ແລະ ບາງບ່ອນນັ້ນລະດັບນ້ຳກໍຍັງສູງເຖິງ 2 ແມັດ. ເສັ້ນທາງແມ່ນໄດ້ຮັບຄວາມເປ່ເພ, ໂດຍສະເພາະກໍແມ່ນເສັ້ນທາງຫຼວງບ້ານຫຼັກ 42 ຫາ 43. ເສັ້ນທາງດັ່ງກ່າວນີ້ຂາດ ບໍ່ສາມາດສັນຈອນໄປໄດ້. ສ່ວນວ່າຜົນເສຍຫາຍ ແລະ ລາຍລະອຽດຂອງຜົນກະທົບທັງໝົດນັ້ນ ແມ່ນຍັງບໍ່ທັນສາມາດປະເມີນໄດ້ເທື່ອ. ນອກຈາກທາງແຂວງຈຳປາສັກແລ້ວ, ເຮົາມາຈະໄລ່ໆໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນວ່າແຕ່ລະແຂວງມີແຂວງໃດແດ່ທີ່ໄດ້ຮັບຜົນກະທົບຢ່າງໜັກເນາະ. ທາງພາກກາງຫາພາກໃຕ້ນີ້ມີສີ່ແຂວງ. ນອກຈາກແຂວງຈຳປາສັກແລ້ວກໍມີແຂວງສາລະວັນ. ແຂວງສາລະວັນນີ້ແມ່ນຢູ່ທີ່ເມືອງສາລະວັນ, ລະດັບນ້ຳເຊໂດນແມ່ນໄດ້ສູງຂຶ້ນຢ່າງໄວວາ ແລະ ກໍໄດ້ໄຫຼເຂົ້າຖ້ວມບັນດາບ້ານທີ່ຢູ່ຈຸດຕ່ຳລຽບຕາມນ້ຳເຊໂດນ, ໂດຍສະເພາະກໍແມ່ນບ້ານນາເຫຼັກ, ບ້ານວັດກາງ, ບ້ານໂພນບົກ, ບ້ານແກ້ວ ແລະ ບ້ານນາຍອງ ພ້ອມກັບບ້ານອື່ນໆອີກ. ຕາມການລາຍງານຂອງທາງຄະນະຮັບຜິດຊອບໄພພິບັດຂັ້ນເມືອງເຊໂດນ ໄດ້ຮູ້ວ່າໃນມື້ວັນທີ 3 ກັນຍາ ລະດັບນ້ຳເຊໂດນແມ່ນແທກໄດ້ 12.82 ແມັດ, ກາຍເຂດອັນຕະລາຍ, ໂດຍເຂດອັນຕະລາຍແມ່ນຢູ່ທີ່ 12.30 ແມັດ, ເຮັດໃຫ້ມີສະພາບນ້ຳຖ້ວມກວມເອົາເນື້ອທີ່ທັງໝົດແມ່ນ 6,328 ເຮັກຕາ, ມີຢູ່ເຈັດກຸ່ມ, 63 ບ້ານ, ມີ 4,670 ຄອບຄົວ. ໃນນີ້ມີໂຮງຮຽນທີ່ຖືກກະທົບແມ່ນເກົ້າແຫ່ງ, ໜອງປາຖືກນ້ຳຖ້ວມ 418 ໜອງ ແລະ ໄຟຟ້າຂ້າມນ້ຳເຊໂດນນັ້ນຂາດ. ບາງເສັ້ນທາງຄົມມະນາຄົມກໍຖືກຕັດຂາດ, ການສັນຈອນຂອງພໍ່ແມ່ປະຊາຊົນກໍພົບກັບຄວາມຫຍຸ້ງຍາກ. ປັດຈຸບັນນີ້ ທາງຄະນະນຳ ແລະ ທີມງານໃນການຄຸ້ມຄອງໄພພິບັດຂັ້ນເມືອງ ພ້ອມດ້ວຍສອງກຳລັງປ້ອງກັນຊາດ ກໍໄດ້ລົງໄປພື້ນທີ່ຕົວຈິງ ໄປຢູ່ທີ່ບ້ານທີ່ມີຄວາມສ່ຽງ ຢູ່ໃນກຸ່ມແກ້ງຫວດ ແລະ ກຸ່ມແກ້ງໂຄນ ເພື່ອໄປໃຫ້ການຊ່ວຍເຫຼືອຍົກຍ້າຍສິ່ງທີ່ເປັນສິ່ງຂອງທີ່ມີຄ່າ ລວມໄປເຖິງຊັບສິນຂອງພໍ່ແມ່ປະຊາຊົນ ແລະ ຍົກຍ້າຍພໍ່ແມ່ປະຊາຊົນນັ້ນອອກໄປຢູ່ເຂດທີ່ປອດໄພ. ນີ້ກໍຄືສະພາບນ້ຳຖ້ວມທາງແຂວງສາລະວັນ. ສ່ວນຢູ່ທີ່ແຂວງອັດຕະປືນັ້ນ ໃນມື້ວັນທີ 3 ກັນຍານີ້ ລະດັບນ້ຳເຊກອງ ແລະ ເຊຂະໝານ ໄດ້ເລີ່ມສູງຂຶ້ນ, ວັດແທກໄດ້ 13.34 ແມັດ, ຍິ່ງຂຶ້ນຖ້ວມບ້ານເຮືອນຂອງປະຊາຊົນເຂດເມືອງສະໜາມໄຊ ຈຳນວນສີ່ບ້ານ ກໍຄືບ້ານໜອງແຂ້, ບ້ານໂພນສະອາດ, ບ້ານຫາດອຸດົມໄຊ ແລະ ບ້ານສົມປ່ອຍ, ເນື່ອງຈາກວ່າມີຝົນຕົກໜັກຕິດຕໍ່ກັນຫຼາຍວັນ. ເຖິງຢ່າງໃດກໍຕາມ, ຈາກການສັງເກດການ ແລະ ເຝົ້າລະວັງ ກໍເຫັນວ່າລະດັບນ້ຳນັ້ນຍັງຄົງສູງຂຶ້ນຕື່ມອີກ, ເຊິ່ງພາກສ່ວນທີ່ກ່ຽວຂ້ອງກໍໄດ້ມີການກະກຽມໃນການໃຫ້ການຊ່ວຍເຫຼືອຍົກຍ້າຍປະຊາຊົນອອກຈາກເຂດທີ່ເຕືອນໄພ ໄປຫາເຂດທີ່ປອດໄພ, ໂດຍໃນແຕ່ລະຈຸດນັ້ນແມ່ນໄດ້ມີການນຳເອົາເຊືອກໄປເນັ່ງໄວ້ຕາມເສັ້ນທາງທີ່ມີນ້ຳຖ້ວມ ໄລຍະທາງປະມານ 200 ຫາ 300 ແມັດ ເພື່ອເປັນການປ້ອງກັນການເກີດອຸບັດເຫດ. ສ່ວນວ່າຕາມແຜນການຄາດຄະເນນ້ຳຖ້ວມ ຫາກວ່ານ້ຳຢູ່ໃນລະດັບ 15 ແມັດ ເຂດທີ່ມີຄວາມສ່ຽງກໍແມ່ນສາມເມືອງ ກໍຄືເມືອງສະໜາມໄຊ, ເມືອງສາມັກຄີໄຊ ແລະ ເມືອງໄຊເສດຖາ. ຫາກວ່າລະດັບນ້ຳຍັງສູງຂຶ້ນ 17 ຫາ 19 ແມັດ ແມ່ນມີຄວາມສ່ຽງທັງໝົດແມ່ນຫ້າເມືອງທົ່ວແຂວງ, ໂດຍເພີ່ມເອົາເມືອງພູວົງນີ້ເຂົ້າໄປ ແລະ ກໍເມືອງຊານໄຊເຂົ້າໄປຕື່ມອີກ. ນອກຈາກທາງແຂວງອັດຕະປືແລ້ວ, ແຂວງສະຫວັນນະເຂດກໍເປັນອີກແຂວງໜຶ່ງທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນທ່ານຜູ້ຊົມ, ເຊິ່ງທາງທ່ານ ບຸນລົບ ໂຄດຫຼັກຄຳ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ພ້ອມທັງພາກສ່ວນທີ່ກ່ຽວຂ້ອງ ເພິ່ນກໍໄດ້ໃຫ້ຮູ້ວ່າ ໃນມື້ວັນທີ 3 ກັນຍາທີ່ຜ່ານມານີ້ ສະເພາະທາງແຂວງສະຫວັນນະເຂດ ແມ່ນໄດ້ເກີດມີນ້ຳຖ້ວມແລ້ວຈຳນວນ 12 ບ້ານ, ໃນນີ້ມີເມືອງຈຳພອນ ຄືມີບ້ານເພຍກາ, ບ້ານລຳບອງ, ບ້ານວັງເມົາ, ບ້ານລຳເທນ, ບ້ານແກ້ງປູນ ແລະ ບ້ານສະຄຶມໃຕ້, ສະຄຶມເໜືອ, ບ້ານໂພນມ່ວງ, ບ້ານດົງເມືອງ, ບ້ານເຊວັງເກັດ, ບ້ານທ່າມ່ວງ ແລະ ບ້ານດົງມອນ. ໃນນັ້ນ ບ້ານດົງເມືອງນີ້ແມ່ນເສຍຫາຍໜັກກວ່າໝູ່, ມີຈຳນວນຄອບຄົວທີ່ໄດ້ຖືກຍົກຍ້າຍຫ້າຄອບຄົວ, ມີນັກສຶກສາເສຍຊີວິດຈຳນວນສອງຄົນ ຈາກນ້ຳຖ້ວມໃນເມືອງອາດສະພອນ ແລະ ໄດ້ສົ່ງຜົນກະທົບຢ່າງໜັກຕໍ່ກັບການຜະລິດຂອງພໍ່ແມ່ປະຊາຊົນໃນຈຳນວນ 247 ບ້ານ, ຫຼາຍກວ່າ 28,273 ຄອບຄົວໄດ້ຮັບຜົນກະທົບ. ເຊິ່ງ ໃນນີ້ແມ່ນນ້ຳໄດ້ຖ້ວມເນື້ອທີ່ທຳການຜະລິດທັງໝົດນີ້ແມ່ນ 36,188 ກວ່າເຮັກຕາ. ເສັ້ນທາງຫຼາຍເມືອງແມ່ນ ຫຼາຍເມືອງຫຼາຍຈຸດ ເຊັ່ນວ່າ ເມືອງໄຊບູລີ ຫ້າເສັ້ນ, ເມືອງຈຳພອນ ເກົ້າເສັ້ນ, ເມືອງສອງຄອນ ແລະ ເມືອງຊົນນະບູລີ ຈຳນວນສາມເສັ້ນ, ເມືອງວິລະບູລີ ຫົກເສັ້ນ, ເມືອງອາດສະພອນ ຫົກເສັ້ນ, ເມືອງໄຊພູທອງ ຫ້າເສັ້ນ, ທ່າປາງທອງ ຫ້າເສັ້ນ ແລະ ນະຄອນໄກສອນ ສາມເສັ້ນ ທີ່ຖືກເສຍຫາຍ ແລະ ຕ້ອງໄດ້ຮັບການຟື້ນຟູ ເນື່ອງຈາກວ່າໄດ້ສົ່ງຜົນກະທົບທາງດ້ານສາທາລະນະສຸກ ແລະ ສຶກສາທິການ, ກິລາ, ພ້ອມທັງພະລັງງານ ແລະ ບໍ່ແຮ່ຈຳນວນໜຶ່ງ. ເພື່ອເປັນການຮັບມື ແລະ ໃຫ້ຄວາມຊ່ວຍເຫຼືອແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວນີ້, ທາງພະແນກແຮງງານ ແລະ ສະຫວັດດີການສັງຄົມຂອງແຂວງກໍໄດ້ມີການສ້າງແຜນຊ່ວຍເຫຼືອ, ໂດຍສະເພາະກໍແມ່ນເຄື່ອງຈຳນວນໜຶ່ງ. ສຳລັບການຊ່ວຍເຫຼືອໃນເບື້ອງຕົ້ນ, ບໍ່ວ່າຈະເປັນເຂົ້າສານອາຫານແຫ້ງ ລວມໄປເຖິງນ້ຳດື່ມນັ້ນ ກໍໄດ້ໄປຮອດໄປເຖິງພໍ່ແມ່ປະຊາຊົນແລ້ວ. ອັນນີ້ກໍຄືສະພາບນ້ຳຖ້ວມໃນມື້ວັນທີ 3 ກັນຍາທີ່ຜ່ານມາ, ນັບຕັ້ງແຕ່ພາກກາງຫາພາກໃຕ້, ຫຼາຍບ້ານຫຼາຍເມືອງໄດ້ຮັບຜົນກະທົບ. ໃນຂະນະດຽວກັນ ຖືວ່າໜັກກວ່າໝູ່, ມີຜູ້ທີ່ເສຍຊີວິດນີ້ຈຳນວນສອງຄົນ ກໍຄືຢູ່ທີ່ແຂວງສະຫວັນນະເຂດ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີສອງຂອງລາຍການ, ຍັງມີເລື່ອງກ່ຽວກັບຕົວເລກຂອງຜູ້ທີ່ຕິດເຊື້ອພະຍາດໄຂ້ຍຸງ ມາຮອດປັດຈຸບັນນີ້ ຍັງມີຕົວເລກທີ່ເພີ່ມຂຶ້ນທຸກມື້. ໃນຂະນະດຽວກັນ ມີຜູ້ທີ່ເສຍຊີວິດແລ້ວຈຳນວນທັງໝົດ 55 ຄົນ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ບໍ່ວ່າຈະຢູ່ທີ່ໃດ ໃຫ້ JDBX ຮັບໃຊ້ທ່ານ. ບໍ່ວ່າຈະໂອນ, ຊຳລະບິນເພເມັນ, ຕື່ມມູນຄ່າໂທ, ພ້ອມທັງສະແກນ QR ໂຄດໃນການຊຳລະສິນຄ້າຜ່ານ Yes Pay ໂດຍບໍ່ຈຳເປັນຕ້ອງພົກເງິນສົດຕະຫຼອດເວລາ ແລະ ກວດເຊັກການເຄື່ອນໄຫວບັນຊີ ປຽບສະເໝືອນທະນາຄານຢູ່ກັບເຮົາຕະຫຼອດເວລາ. ທ່ານສາມາດດາວໂຫຼດ JDBX ໄດ້ຜ່ານທາງ App Store ແລະ Play Store. ລົງທະບຽນນຳໃຊ້ແອັບ JDBX ງ່າຍໆ. ໃຫ້ທ່ານຕື່ມໝາຍເລກຕາມຊ່ອງວ່າງ, ເລກບັນຊີ, ເລກບັດ ATM, ລະຫັດບັດ ATM, ໝາຍເລກໂທລະສັບທີ່ຂຶ້ນຕົ້ນດ້ວຍ 20 ຫຼື 30. ສາມາດຕອບໂຈດໃນການເຮັດທຸລະກຳທາງດ້ານການເງິນເທິງມືຖືໄດ້ຢ່າງສະດວກສະບາຍ. JDBX ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ໄລຍະທີສອງຂອງລາຍການນີ້ ເຮົາໄດ້ນຳເອົາເລື່ອງກ່ຽວກັບການລະບາດຂອງພະຍາດໄຂ້ຍຸງ ມາຮອດປັດຈຸບັນນີ້ ມາອັບເດດເບິ່ງຕົວເລກວ່າມີທີທ່າຄືແນວໃດ. ສຳລັບການລະບາດຂອງພະຍາດໄຂ້ຍຸງມາຮອດປັດຈຸບັນນີ້ ແມ່ນຍັງຄົງສືບຕໍ່ໃນການລະບາດຢູ່. ມາຮອດປັດຈຸບັນນີ້ ຕົວເລກຂອງຜູ້ທີ່ຕິດເຊື້ອທົ່ວປະເທດແມ່ນມີເຖິງເກືອບ 30,000 ຄົນແລ້ວ. ໃນຂະນະດຽວກັນ ມີຜູ້ທີ່ເສຍຊີວິດທັງໝົດແມ່ນ 55 ຄົນແລ້ວ. ໂດຍທາງສູນວິເຄາະ ແລະ ລະບາດວິທະຍາ ກະຊວງສາທາລະນະສຸກ ເພິ່ນໄດ້ເປີດເຜີຍຂໍ້ມູນໃຫ້ຮູ້ວ່າ ປັດຈຸບັນນີ້ສະພາບການລະບາດຂອງພະຍາດໄຂ້ຍຸງເຫັນວ່າຍັງສືບຕໍ່ສູງຂຶ້ນ, ເຊິ່ງນັບຕັ້ງແຕ່ເດືອນມັງກອນຈົນຮອດທ້າຍເດືອນສິງຫາທີ່ຜ່ານມານີ້ ທົ່ວປະເທດມີຜູ້ທີ່ຕິດເຊື້ອພະຍາດດັ່ງກ່າວນີ້ແລ້ວ ຈຳນວນ 27,000 ກວ່າຄົນ, ສົ່ງຜົນເຮັດໃຫ້ມີຜູ້ທີ່ເສຍຊີວິດແລ້ວຈຳນວນ 55 ຄົນ. ໃນນັ້ນຮ້າຍແຮງກວ່າໝູ່ກໍແມ່ນຢູ່ນະຄອນຫຼວງວຽງຈັນ, ມີຜູ້ທີ່ຕິດເຊື້ອເຖິງ 6,364 ຄົນ, ເສຍຊີວິດ 14 ຄົນ. ສະຫວັນນະເຂດມີ 4,887 ຄົນ, ເສຍຊີວິດ 20 ຄົນ. ທາງສາລະວັນມີຈຳນວນ 3,194 ຄົນທີ່ຕິດເຊື້ອ ແລະ ເສຍຊີວິດສີ່ຄົນ. ຈຳປາສັກມີຜູ້ຕິດເຊື້ອ 3,070 ຄົນ, ເສຍຊີວິດຫົກຄົນ ແລະ ແຂວງອື່ນໆອີກ. ສະພາບທີ່ຮ້າຍແຮງຄືແນວນີ້ ທາງກະຊວງສາທາລະນະສຸກເພິ່ນໄດ້ອອກມາຮຽກຮ້ອງໃຫ້ທຸກພາກສ່ວນຈົ່ງເປັນເຈົ້າການໃນການຊ່ວຍກັນກຳຈັດ ແລະ ທຳລາຍແຫຼ່ງເພາະພັນຂອງຍຸງລາຍທີ່ເປັນພາຫະນຳເຊື້ອ, ໂດຍໃຫ້ເອົາໃຈໃສ່ໃນການປະຕິບັດຫ້າຫຼັກການຢ່າງເຂັ້ມງວດຂອງທາງກະຊວງສາທາລະນະສຸກວາງອອກ. ເຂັ້ມງວດເລີຍກໍຄືຫຼັກການທີໜຶ່ງ ແມ່ນປິດຝາພາຊະນະນຳໃຊ້ນ້ຳໃຫ້ດີ ເພື່ອບໍ່ໃຫ້ມີຍຸງໄປໄຂ່ໃສ່. ສອງ ປ່ຽນນ້ຳ ແລະ ພັດຖູພາຊະນະ ເຊັ່ນວ່າ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖານຮອງຈອກນ້ຳ ແລະ ອື່ນໆ. ສາມ ແມ່ນປ່ອຍປາຫາງນົກຍູງ ເພື່ອໃຫ້ໄປກິນໜອນນ້ຳບ່ອນທີ່ມີນ້ຳຂັງຢູ່. ສີ່ ປັບປຸງບໍ່ໃຫ້ມີນ້ຳຄ້າງຂັງ ເຊັ່ນວ່າ ກະໂປະກະປ໋ອງ, ຮາງລິນ, ຢາງຕີນລົດເກົ່າ ແລະ ອື່ນໆ. ຫ້າ ປະຕິບັດໃຫ້ໄດ້ກໍຄືປະຕິບັດຢ່າງເປັນປະຈຳທຸກໆອາທິດ ແນໃສ່ເຮັດໃຫ້ການລະບາດຂອງພະຍາດໄຂ້ຍຸງນີ້ນັບມື້ນັບຫຼຸດລົງ. ນອກຈາກນີ້ ບັນດາປະເທດອາຊີກໍມີການເປັນພະຍາດໄຂ້ຍຸງລາຍນີ້ລະບາດໜັກເຊັ່ນດຽວກັນ, ໂດຍອີງຕາມຂໍ້ມູນໃນມື້ວັນທີ 20 ສິງຫາທີ່ຜ່ານມານີ້ ກະຊວງສາທາລະນະສຸກຂອງປະເທດຟີລິບປິນເພິ່ນກໍໃຫ້ຮູ້ວ່າ ຢູ່ທີ່ປະເທດຟີລິບປິນນີ້ມີຜູ້ຕິດເຊື້ອພະຍາດໄຂ້ຍຸງສູງເຖິງ 188,000 ກວ່າຄົນ, ໃນນີ້ເສຍຊີວິດແມ່ນ 800 ກວ່າຄົນ. ໃນຂະນະດຽວກັນທີ່ກະຊວງສາທາລະນະສຸກຂອງປະເທດໄທເອງກໍໃຫ້ຮູ້ວ່າມີຜູ້ທີ່ຕິດເຊື້ອພະຍາດດັ່ງກ່າວນີ້ເຖິງ 73,000 ກວ່າຄົນ, ເສຍຊີວິດແລ້ວຈຳນວນ 77 ຄົນ. ທີ່ປະເທດມາເລເຊຍມີຜູ້ທີ່ຕິດເຊື້ອເກືອບ 80,000 ຄົນ, ເສຍຊີວິດ 113 ຄົນ. ອັນນີ້ກໍເປັນຕົວເລກໂດຍລວມ, ໂດຍສະເພາະກໍແມ່ນໃນຂົງເຂດອາຊີ ເຫັນວ່າຫຼາຍໆປະເທດກໍໄດ້ຮັບຜົນກະທົບຈາກການຕິດເຊື້ອພະຍາດໄຂ້ຍຸງລາຍ. ໃນຂະນະດຽວກັນກໍແຕ່ລະປະເທດນີ້ກໍມີຜູ້ທີ່ເສຍຊີວິດ. ເອົາມາຮ່ວມແຮງຮ່ວມໃຈກັນໃນການຕ້ານ ແລະ ກໍສະກັດກັ້ນພະຍາດດັ່ງກ່າວນີ້ໃຫ້ນັບມື້ນັບຫຼຸດລົງ. ນອກຈາກເລື່ອງພະຍາດໄຂ້ຍຸງແລ້ວ, ຍັງມີເລື່ອງກ່ຽວກັບນະຄອນຫຼວງວຽງຈັນກຳລັງເລັ່ງໃນການແກ້ໄຂບັນຫາຮ່ອງລະບາຍນ້ຳທີ່ມີການອັດຕັນ, ໂດຍໜ່ວຍງານຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ສຸມໃສ່ໃນການແກ້ໄຂບັນຫາຮ່ອງລະບາຍນ້ຳໃນຕົວເມືອງທີ່ມີການອັດຕັນໃຫ້ດີຂຶ້ນ, ພາຍຫຼັງທີ່ມີສຽງວິພາກວິຈານຕ່າງໆນານາຂອງສັງຄົມ. ໂດຍທາງຫົວໜ້າອົງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ເພິ່ນກໍໃຫ້ຮູ້ວ່າ ໃນໄລຍະທີ່ຜ່ານມາ ວຽກງານອະນາໄມຕົວເມືອງ ໂດຍສະເພາະກໍແມ່ນການອະນາໄມຕາມເສັ້ນທາງຕ່າງໆ ຫຼື ສວນສາທາລະນະ ແມ່ນຍັງປະຕິບັດເປັນປົກກະຕິ, ແຕ່ກໍຍອມຮັບວ່າມີບາງໜ້າວຽກ ເປັນຕົ້ນກໍແມ່ນວຽກອະນາໄມຮ່ອງລະບາຍນ້ຳ ທີ່ເຮັດບໍ່ທັນໄດ້ດີຢ່າງຕໍ່ເນື່ອງ, ຍ້ອນວ່າງົບປະມານ, ອຸປະກອນ ແລະ ເຄື່ອງຈັກຕ່າງໆທີ່ນຳໃຊ້ໃນວຽກງານນີ້ຍັງມີຈຳກັດ ແລະ ເກີດມີຂີ້ດິນຂີ້ຕົມທີ່ມີການອັດຕັນຮ່ອງລະບາຍນ້ຳໃນຫຼາຍຈຸດ, ໂດຍສະເພາະກໍແມ່ນຈຸດເມືອງຈັນທະບູລີ, ເມືອງໄຊເສດຖາ, ເມືອງສີໂຄດຕະບອງ, ເມືອງສີສັດຕະນາກ ທີ່ມັກຈະເກີດສະພາບນ້ຳຖ້ວມຕາມຫົນທາງເປັນບໍລິເວນກວ້າງ ເມື່ອໃດທີ່ມີຝົນຕົກໜັກ, ຍ້ອນວ່າການລະບາຍນ້ຳລົງສູ່ຄອງນ້ຳໃຫຍ່ນັ້ນບໍ່ທັນ. ສະນັ້ນ ນັບຕັ້ງແຕ່ອາທິດນີ້ໄປຈົນກວ່າວ່າຈະສຳເລັດນັ້ນແຫຼະ, ເພິ່ນໄດ້ມີການວາງແຜນກັນວ່າ ທຸກໆວັນເສົາເພິ່ນຈະມີການຮ່ວມກັນອະນາໄມຢູ່ຕາມເສັ້ນທາງຕ່າງໆ, ໂດຍເລັງເປົ້າແມ່ນເລີ່ມຈາກຈຸດໄຟແດງສາມແຍກສີໄຄ ມາຫາສະໜາມບິນວັດໄຕ ໄປໃສ່ຈຸດຂອງສວນເຈົ້າຟ້າງຸ່ມ. ອັນນີ້ແມ່ນຈຸດທຳອິດເລີຍທີ່ເພິ່ນມີການເລັງໃນອາທິດນີ້ເນາະ, ໄດ້ມີການອະນາໄມກັນໄປແລ້ວ. ແຕ່ເຖິງຢ່າງໃດກໍດີ, ໜ່ວຍງານທີ່ກ່ຽວຂ້ອງເພິ່ນກໍອອກມາຮຽກຮ້ອງວ່າ ທຸກໆຄົນໃນສັງຄົມມີສ່ວນຊ່ວຍກັນ, ໂດຍສະເພາະກໍແມ່ນຜູ້ໃດທີ່ມີເຮືອນຊານຢູ່ຕິດຕາມແຄມທາງເນາະ, ຢູ່ບໍລິເວນໜ້າທາງນີ້ແມ່ນເພິ່ນບອກວ່າໃຫ້ມາອະນາໄມຊ່ວຍກັນ ແລະ ກຳຈັດຂີ້ເຫຍື້ອ, ກຳຈັດສິ່ງເສດເຫຼືອຕ່າງໆ ທີ່ຈະມີການໄປໄຫຼໄປອັດຕັນເສັ້ນທາງການລະບາຍນ້ຳ ເຊັ່ນວ່າຂີ້ດິນບໍ ຂີ້ຕົມບໍ ແບບນີ້ ໃຫ້ທຸກຄົນຊ່ວຍກັນ, ເພາະວ່າເຫັນໄດ້ວ່າປີນີ້ໄດ້ຮັບຜົນກະທົບຢ່າງໜັກເນາະ. ເສັ້ນທາງຫຼາຍເສັ້ນຫຼາຍສາຍໃນນະຄອນຫຼວງວຽງຈັນ ເມື່ອໃດທີ່ມີຝົນຕົກໜັກຕິດຕໍ່ກັນຫຼາຍຊົ່ວໂມງ ໄດ້ຮັບຜົນກະທົບແນ່ນອນ, ນ້ຳຖ້ວມເນາະ, ຕ້ອງມາຊ່ວຍກັນເພື່ອເປັນການແກ້ໄຂບັນຫາດັ່ງກ່າວນີ້. ທ່ານຜູ້ຊົມ ຈາກນີ້ໄປນະ ເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີ 3 ຂອງລາຍການ, ຍັງມີເລື່ອງກ່ຽວກັບອັດຕາການແລກປ່ຽນມາຮອດປັດຈຸບັນນີ້ ຄ່າເງິນກີບເຫັນວ່າມີການອ່ອນຄ່າລົງ, ໃນຂະນະດຽວກັນນັ້ນ ລາຄາເຂົ້າພັດປັບຂຶ້ນ. ແຕ່ວ່າມີເລື່ອງໜຶ່ງທີ່ໜ້າຍິນດີ ນັ້ນກໍຄືລາຄານ້ຳມັນມີການປັບລົງສຳລັບອາທິດນີ້. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ ຜູ້ຊົມເຂົ້າສູ່ໄລຍະທີ 3 ຂອງລາຍການ. ໄລຍະທີ 3 ຂອງລາຍການນີ້ ເຮົາໄດ້ຫຍິບຍົກເອົາເລື່ອງຂອງຄ່າເງິນກີບທີ່ມີການອ່ອນຄ່າລົງ. ຫຼາຍຄົນກໍໃຫ້ຄວາມເປັນຫ່ວງເປັນໃຍຕໍ່ກັບເລື່ອງດັ່ງກ່າວນີ້ ຫຼັງຈາກທີ່ໄລຍະທີ່ຜ່ານມາເຫັນວ່າຄ່າເງິນກີບອ່ອນໂຕລົງ ໃນຂະນະດຽວກັນທີ່ອັດຕາການແລກປ່ຽນເງິນຕາຕ່າງປະເທດນີ້ແຂງຄ່າຂຶ້ນ, ເຊິ່ງໄດ້ສົ່ງຜົນກະທົບໃຫ້ກັບບັນດາຜູ້ປະກອບການ, ໂດຍສະເພາະກໍແມ່ນຜູ້ທີ່ນຳເຂົ້າສິນຄ້າຈາກຕ່າງປະເທດ. ໂດຍນັບຕັ້ງແຕ່ເດືອນມິຖຸນາຂອງປີ 2019 ເປັນຕົ້ນມາ, ເງິນກີບແມ່ນໄດ້ອ່ອນຄ່າຢູ່ທີ່ 276 ກີບຕໍ່ 1 ບາດ ແລະ 8659 ກີບຕໍ່ 1 ໂດລາ. ມາຮອດມື້ວັນທີ 3 ກັນຍາ, ເງິນກີບຍັງຄົງອ່ອນຄ່າລົງຢ່າງຕໍ່ເນື່ອງ ຢູ່ໃນລະດັບ 292 ກີບຕໍ່ 1 ບາດ ແລະ 8796 ກີບຕໍ່ 1 ໂດລາສະຫະລັດ. ໃນຂະນະດຽວກັນນັ້ນ, ຫຼາຍຄົນກໍເຫັນວ່າທາງອອກທີ່ດີທີ່ສຸດແມ່ນຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນ ແລ້ວຫັນມາຊົມໃຊ້ສິນຄ້າທີ່ພວກເຮົາມີ, ທີ່ພວກເຮົາສາມາດຜະລິດໄດ້ພາຍໃນ, ລວມທັງສົ່ງເສີມການສົ່ງອອກໃຫ້ຫຼາຍຂຶ້ນ. ສະເພາະອັດຕາການແລກປ່ຽນເງິນກີບ ຖ້າວ່າທຽບໃສ່ກັບສະກຸນເງິນບາດໃນເດືອນສິງຫາຂອງປີ 2019 ທີ່ຜ່ານມານີ້ ຈາກທະນາຄານການຄ້າຕ່າງປະເທດລາວມະຫາຊົນ ກໍພົບວ່າໃນມື້ວັນທີ 1 ສິງຫາເປັນຕົ້ນມາ ເງິນກີບແມ່ນອ່ອນຄ່າຢູ່ທີ່ 288 ກີບຕໍ່ 1 ບາດ ແລະ ຍັງຄົງຮັກສາອັດຕາການແລກປ່ຽນດັ່ງກ່າວນີ້ ແລະ ມາຮອດມື້ວັນທີ 20 ສິງຫາ ຖັດຈາກນັ້ນເງິນກີບກໍອ່ອນຄ່າລົງເລື້ອຍໆ, ສັງເກດເຫັນໄດ້ຈາກມື້ວັນທີ 21 ຫາ 29 ສິງຫາ ເງິນກີບແມ່ນອ່ອນຄ່າຢູ່ໃນລະດັບ 289 ກີບ ຫາ 290 ກີບຕໍ່ 1 ບາດ. ສ່ວນວ່າມື້ວັນທີ 30 ສິງຫາ ເຖິງວັນທີ 3 ກັນຍາ ເງິນກີບແມ່ນຍັງຄົງອ່ອນຄ່າລົງອີກ ຢູ່ໃນລະດັບ 292 ກີບຕໍ່ 1 ບາດ. ໃນຂະນະທີ່ອັດຕາການແລກປ່ຽນເງິນກີບ ຖ້າຫາກວ່າທຽບໃສ່ສະກຸນເງິນໂດລາສະຫະລັດ ກໍມີທ່າອ່ຽງທີ່ອ່ອນຄ່າລົງເຊັ່ນດຽວກັນ, ເລີ່ມຈາກ 8707 ກີບຕໍ່ 1 ໂດລາສະຫະລັດ ໃນມື້ວັນທີ 1 ສິງຫາ. ຈາກນັ້ນກໍຍັງຄົງສືບຕໍ່ອ່ອນຄ່າລົງເລື້ອຍໆ ຈົນຮອດມື້ວັນທີ 30 ສິງຫາ 2019 ຢູ່ໃນລະດັບ 8766 ກີບຕໍ່ 1 ໂດລາ ແລະ ມີພຽງແຕ່ 6 ສິງຫາເທົ່ານັ້ນທີ່ເງິນກີບມີການແຂງຄ່າຂຶ້ນ ກໍຄື 8700 ກີບຕໍ່ 1 ໂດລາ ແລະ ໃນຂະນະວັນທີ 3 ກັນຍາ ເງິນກີບນັ້ນອ່ອນຄ່າລົງອີກ ຢູ່ໃນລະດັບ 8796 ກີບຕໍ່ 1 ໂດລາ. ໂອກາດດັ່ງກ່າວນີ້ ທາງທະນາຄານພັດທະນາອາຊີ ຫຼືວ່າ ADB ເພິ່ນກໍໃຫ້ທັດສະນະວ່າ ນັບຕັ້ງແຕ່ກາງເດືອນສິງຫາເປັນຕົ້ນມາຈົນມາເຖິງປັດຈຸບັນນີ້ ຖືວ່າຄ່າເງິນກີບແມ່ນມີການອ່ອນຄ່າລົງກວ່າແຕ່ກ່ອນ. ທັງໝົດນີ້ກໍຂຶ້ນກັບຫຼາຍປັດໄຈ, ໂດຍສະເພາະກໍແມ່ນຄວາມຕ້ອງການ ແລະ ການສະໜອງຍັງບໍ່ດຸ່ນດ່ຽງພໍປະມານ. ຂະນະດຽວກັນທີ່ອັດຕາການແລກປ່ຽນເງິນຕາຕ່າງປະເທດ ຈະແບ່ງອອກເປັນສອງຕະຫຼາດ ກໍຄືຕະຫຼາດຫຼັກ ກໍຄືຕະຫຼາດທະນາຄານ ແລະ ຕະຫຼາດຊື້ຂາຍທົ່ວໄປ. ໃນນີ້ຕະຫຼາດຫຼັກກໍສາມາດສະໜອງເງິນຕາຕ່າງປະເທດໃຫ້ກັບຜູ້ທີ່ນຳເຂົ້າສິນຄ້າທີ່ຈຳເປັນຕ້ອງແລ່ນຕາມອັດຕາການແລກປ່ຽນປະຈຳວັນໄດ້ຢ່າງເປັນປົກກະຕິ ເຊັ່ນວ່າ ນ້ຳມັນ, ຊີມັງ, ເຫຼັກ, ວັດສະດຸກໍ່ສ້າງ ແລະ ອື່ນໆ. ສ່ວນວ່າຕະຫຼາດທົ່ວໄປ ເຊິ່ງຄົນຕ້ອງການໃນການຊົມໃຊ້ເງິນຕາກໍມີຫຼາຍ, ເຊິ່ງເຮັດໃຫ້ອັດຕາການແລກປ່ຽນໃນທົ່ວໄປນັ້ນຄ່ອນຂ້າງມີອັດຕາການແລກປ່ຽນທີ່ນັບມື້ນັບສູງຂຶ້ນ ຖ້າທຽບກັບທະນາຄານ. ເຖິງຢ່າງໃດກໍຕາມ, ໃນທ້າຍປີ ປີນີ້ເງິນກີບອາດຈະມີການແຂງຄ່າດີຂຶ້ນ. ທັງນີ້ກໍຂຶ້ນກັບອັດຕາເງິນເຟີ້, ຫາກມີການສົ່ງອອກຫຼາຍກໍຈະເຮັດໃຫ້ເກີນດຸນການຄ້າ ແລະ ອັດຕາເງິນເຟີ້ກໍຈະຫຼຸດລົງ, ຈະສົ່ງຜົນເຮັດໃຫ້ອັດຕາການແລກປ່ຽນເງິນກີບນັ້ນແຂງຄ່າຂຶ້ນ. ໃນໄລຍະທີ່ຜ່ານມາ, ພາກລັດກໍໄດ້ມີການເອົາໃຈໃສ່ໃນການຊຸກຍູ້ສົ່ງເສີມຜູ້ທີ່ຊົມໃຊ້ຜະລິດຕະພັນພາຍໃນ ແລະ ສົ່ງອອກໃຫ້ຫຼາຍຂຶ້ນ ເພື່ອເປັນການຫຼຸດຜ່ອນການນຳເຂົ້າທີ່ບໍ່ຈຳເປັນ. ອັນນີ້ກໍຄືເວົ້າລວມແລ້ວຫຼັກໆ ທ່ານຜູ້ຊົມ ມີສອງສາເຫດ, ໜຶ່ງກໍແມ່ນເປັນສາເຫດມາຈາກການນຳເຂົ້າສິນຄ້າຈາກຕ່າງປະເທດ, ອັນນີ້ກໍໄດ້ຮັບຜົນກະທົບເຊັ່ນດຽວກັນຕໍ່ກັບອັດຕາການແລກປ່ຽນເງິນນີ້. ສຳລັບລາຄາເຂົ້າສານ ທ່ານຜູ້ຊົມ ໃນປີນີ້ລາຄາເຂົ້ານີ້ມີການເໜັງຕີງ, ຖ້າວ່າທຽບໃສ່ປີທີ່ຜ່ານມານີ້ ບາງຄົນບອກວ່າຂຶ້ນເກືອບເທົ່າຕົວເນາະ. ສຳລັບລາຄາເຂົ້າໃນປີນີ້ສູງຂຶ້ນເກືອບທົບເຄິ່ງ ຖ້າທຽບໃສ່ປີທີ່ຜ່ານມາ. ສະຖິຕິລາຄາເຂົ້າທີ່ຂາຍຢູ່ໃນເດືອນສິງຫາຫາເດືອນກັນຍາ ແມ່ນຈະສູງທີ່ສຸດໃນຮອບປີ, ເຊິ່ງເປັນໄລຍະຂ້າມຜ່ານລະຫວ່າງເຂົ້ານາແຊງຫາເຂົ້ານາປີ. ສຳລັບລາຄາເຂົ້າໃນປີນີ້ກໍເຫັນວ່າມີການເໜັງຕີງຂຶ້ນແຮງ, ຖ້າວ່າທຽບໃສ່ປີທີ່ຜ່ານມາແມ່ນສູງຂຶ້ນເກືອບທົບເຄິ່ງ. ລາຄາເຂົ້າໜຽວທີ່ຂາຍຢູ່ໃນມື້ວັນທີ 30 ສິງຫາ 2019 ຂໍ້ມູນຈາກ ການຂາຍຢູ່ໜ້າໂຮງສີແມ່ນ 8,000 ກີບຕໍ່ 1 ກິໂລ, ຢູ່ໜ້າຮ້ານ 9,000 ກີບຕໍ່ 1 ກິໂລ, ສ່ວນວ່າເຂົ້າຈ້າວຂາຍໜ້າໂຮງສີແມ່ນ 9,000 ກີບຕໍ່ 1 ກິໂລ, ຂາຍໜ້າຮ້ານແມ່ນ 10,000 ກີບຕໍ່ 1 ກິໂລ, ເຂົ້າໄກ່ນ້ອຍຄອງແຊມລາຄາສູງສຸດກໍຄືຂາຍຢູ່ທີ່ 12,500 ກີບຕໍ່ 1 ກິໂລ. ທ່າອ່ຽງຂອງລາຄາເຂົ້າແມ່ນຈະຜ່ອນຄາຍລົງ ຫຼັງຈາກທີ່ເຂົ້າໄຮ່ ຫຼືວ່າເຂົ້ານານັ້ນໄດ້ຮັບຜົນຜະລິດ. ສຳລັບລາຄາເຂົ້າຍັງ ເຈົ້າຂອງໂຮງສີເຂົ້າຕາເວັນຜະລິດຕະພັນໂອດອບຂອງເມືອງນາຊາຍທອງ ເພິ່ນກໍໄດ້ແຈ້ງໃຫ້ຮູ້ວ່າ ປັດຈຸບັນນີ້ເຂົ້າໃນສະຕັອກຂອງຕົນແມ່ນຍັງມີຢູ່ ແລະ ຜະລິດຕະພັນຈຳໜ່າຍໃນທ້ອງຕະຫຼາດ, ສ່ວນວ່າການເກັບຊື້ເຂົ້າເປືອກໜຽວແມ່ນຊື້ຢູ່ໃນລາຄາ 4,000 ກີບຕໍ່ 1 ກິໂລ, ລາຄາເຂົ້າຈ້າວ 5,000 ກີບຕໍ່ 1 ກິໂລ. ສຳລັບລາຄາຂາຍໜ້າໂຮງສີ ແມ່ນຂາຍເຂົ້າໜຽວແມ່ນ 7,000 ກີບຕໍ່ 1 ກິໂລ, ຂາຍເຂົ້າຈ້າວ 9,000 ກີບຕໍ່ 1 ກິໂລ. ຢ່າງໃດກໍຕາມ, ຖ້າວ່າທຽບໃສ່ຂໍ້ມູນໃນການຊື້ຂາຍເຂົ້າຢູ່ໃນເດືອນສິງຫາຂອງປີນີ້ ທຽບໃສ່ສິງຫາຂອງປີ 2018 ທີ່ຜ່ານມາ, ກໍເຫັນວ່າລາຄາເຂົ້າໃນປີ 2019 ນີ້ແພງຂຶ້ນເກືອບທົບເຄິ່ງ. ລາຄາເຂົ້າສານໜຽວຂາຍລວມໃນເດືອນສິງຫາປີ 2018 ແມ່ນ 5,200 ກີບຕໍ່ 1 ກິໂລ, ສ່ວນວ່າປີນີ້ຂາຍແມ່ນ 8,000 ກີບຕໍ່ 1 ກິໂລ. ເຫັນວ່າລາຄານີ້ສູງຂຶ້ນແທ້ເນາະທ່ານຜູ້ຊົມ, ອາດຈະເນື່ອງມາຈາກຫຼາຍປັດໄຈ. ທ່າມກາງທີ່ລາຄາເຂົ້າມີການປັບໂຕຂຶ້ນ ພ້ອມກັບລາຄາຂອງອັດຕາການແລກປ່ຽນນີ້ກໍເພີ່ມຂຶ້ນ, ແຕ່ໃນຂະນະດຽວກັນກໍຍັງມີເລື່ອງທີ່ໜ້າຍິນດີຢູ່ ກໍຄືນັບຕັ້ງແຕ່ມື້ວັນທີ 3 ກັນຍາເປັນຕົ້ນມານີ້ ລາຄານ້ຳມັນມີການປັບລົງທົ່ວປະເທດເລີຍເນາະ. ນັບຕັ້ງແຕ່ມື້ວັນທີ 3 ກັນຍານີ້ເປັນຕົ້ນໄປ, ທາງກະຊວງອຸດສາຫະກຳ ແລະ ການຄ້າເພິ່ນໄດ້ມີການປະກາດປັບລາຄານ້ຳມັນ ຖືວ່າເປັນຄັ້ງທີສອງ ນັບຕັ້ງແຕ່ເດືອນສິງຫາເປັນຕົ້ນມາ. ສຳລັບການປັບລາຄາໃໝ່ ເລີ່ມຕັ້ງແຕ່ເວລາ 6 ໂມງຂອງວັນທີ 3 ກັນຍານີ້ເປັນຕົ້ນໄປ. ໂດຍກະຊວງອຸດສາຫະກຳ ແລະ ການຄ້າໄດ້ມີການອອກແຈ້ງການສະບັບເລກທີ 1129/ອຄ ຈ້ຳ ກຄພນ ລົງວັນທີ 2 ກັນຍາ 2019 ເຖິງສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສ ບັນດາບໍລິສັດນ້ຳມັນເຊື້ອໄຟ ເລື່ອງການປັບລົງລາຄາຂາຍຍ່ອຍນ້ຳມັນເຊື້ອໄຟຢູ່ໃນຂອບເຂດທົ່ວປະເທດ. ໂດຍການປັບລົງໃນຄັ້ງນີ້ແມ່ນເປັນການປັບລາຄານ້ຳມັນເຊື້ອໄຟທຸກຊະນິດ ກໍຄືແອັດຊັງພິເສດປັບລົງ 10 ກີບຕໍ່ລິດ, ແອັດຊັງທຳມະດາ 30 ກີບຕໍ່ລິດ ແລະ ນ້ຳມັນກາຊວນ 60 ກີບຕໍ່ລິດ, ເພີ່ມຄັງແຮ 10.50 ແລະ 50 ກີບຕໍ່ລິດຕາມລຳດັບ, ເພີ່ມກຳໄລການຂາຍຍົກ ແລະ ບໍລິການປ້ຳ 10 ກີບຕໍ່ລິດຕໍ່ຊະນິດ. ອັນນີ້ກໍຖືວ່າເປັນຂ່າວດີອີກອັນໜຶ່ງເນາະ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໂອນເງິນ ລຸ້ນຮັບໂຊກສອງຊັ້ນ, ໂອນເງິນມະນີແກຣມ ສວິດໂອນລອຍ ທີ່ທະນາຄານຮ່ວມພັດທະນາມື້ນີ້, ລຸ້ນຮັບຂອງລາງວັນຢ່າງຫຼວງຫຼາຍ. ເລີ່ມວັນທີ 15 ພຶດສະພາ ເຖິງ 15 ທັນວາ 2019 ນີ້. ໂຊກຊັ້ນທີໜຶ່ງ ສະສົມໃບບິນ ຫຼື ໃບໂອນເງິນຄົບສາມໃບ ແລກຮັບເສື້ອໂປໂລ JDB ໜຶ່ງຜືນ. ໂອນເງິນແປດຕົວເລກ ມະນີແກຣມ ສະສົມໃບຮັບເງິນຄົບສາມໃບ ແລກເສື້ອໂປໂລໜຶ່ງຜືນ. ໂອນເງິນ 10 ຕົວເລກ ຫຼື ໂອນລອຍ ແລະ ໂອນເງິນລະຫວ່າງປະເທດ ສະສົມໃບຮັບເງິນຄົບສາມໃບ ແລກເສື້ອໂປໂລໜຶ່ງຜືນ. ໂຊກຊັ້ນທີສອງ ລຸ້ນຮັບລາງວັນໂທລະສັບຫົວເຫວີຍ Y5 ທຸກໆເດືອນ, ທຸກໆລາຍການນຳໃຊ້ຈາກການໂອນທັງສາມບໍລິການ ແມ່ນມີສິດລຸ້ນຮັບໂທລະສັບຫົວເຫວີຍ Y5. ໂປຣໂມຊັນສຳລັບຜູ້ນຳໃຊ້ການໂອນເທົ່ານັ້ນ. ຜູ້ຮັບເງິນໂອນບໍ່ສາມາດແລກຮັບຂອງລາງວັນໄດ້. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ LINE @JDB Bank ຫຼື ໂທສາຍດ່ວນ 1499. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ນຳທ່ານຜູ້ຊົມເຂົ້າສູ່ໄລຍະສຸດທ້າຍຂອງລາຍການ. ໄລຍະສຸດທ້າຍຂອງລາຍການນີ້ ຝາກຄວາມຫ່ວງໃຍເຖິງທ່ານຜູ້ຊົມທາງບ້ານ, ໂດຍສະເພາະກໍແມ່ນການຂັບຂີ່ໃນໄລຍະຂອງລະດູຝົນນີ້ ໃຫ້ເອົາໃຈໃສ່ເປັນພິເສດ, ເຄົາລົບຕໍ່ກົດລະບຽບຈະລາຈອນ, ປະຕິບັດຢ່າງເຄັ່ງຄັດ, ເມົາແລ້ວບໍ່ຂັບ. ດ້ວຍຄວາມຫ່ວງໃຍຈາກທາງລາຍການຂອງພວກເຮົາ. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ພິທີກອນພ້ອມກັບທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.